ະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືເປັນ EP ທີ 3 ທີ່ເຮົາມາຜະຈົນໄພ ເອົາຊີວິດລອດຢູ່ໃນປ່າຊ່ວງລະດູຝົນແບບນີ້ເນາະ, ເນື່ອງຈາກວ່າຕອນເຊົ້າຖ່າຍບໍ່ໄດ້ທຸກຄົນເອີຍ ຝົນຕົກແຮງ. ຕອນນີ້ກໍຢູ່ນີ້ ຕອນນີ້ຢູ່ທີ່ຕູບຂອງເຮົາ ມາເບິ່ງ ເຮົານອນຫາຕື່ນ ຫຼັງຈາກທີ່ໄປເລາະປ່າມາ ກັບມາປະມານ 10 ໂມງຕອນເຊົ້າ ແລ້ວກໍນອນ ຕອນນີ້ປະມານ 3 ໂມງແລງລະ. ຄືປະມານນີ້ ບໍ່ມີຫຍັງຫຼາຍ. ຕອນນີ້ເຮົາຕົ້ມນ້ຳຊາກິນນີ້ ເຫັນບໍ່? ຕົ້ມນ້ຳຊາ ໂອ້ ຟົດລະ ຟົດລະ ຕົ້ມນ້ຳຊາ ແລ້ວກໍ ອັນນີ້ກໍຈະເປັນພວກຮອກ ພວກໜູເດີ. ຢ່າງທີ່ເຮົາເຄີຍບອກໄປຫຼາຍໆຄລິບແລ້ວ ເວລາມາປ່າ ມາພູມາປ່າແບບນີ້ ເຮົາຊິປະຕິເສດບໍ່ໄດ້ເລີຍວ່າຊິບໍ່ກິນມັນນະ. ບາງສິ່ງບາງຢ່າງທີ່ເຮົາກິນໄດ້ ເຮົາກໍກິນເນາະ. ຄືໂຕນີ້ ພວກຮອກ ພວກນົກ ພວກໜູ ແມ່ນຫຍັງກໍກິນໄດ້ຢູ່ເນາະ ບໍ່ເປັນຫຍັງ ເຮົາກໍພໍກິນ ພໍປະທັງຊີວິດເວລາເຂົ້າປ່ານີ້ນະ. ຄັນເຮົາບໍ່ເອົາຫຼາຍກໍບໍ່ເປັນຫຍັງ ກໍກິນໄດ້ເນາະ. ປະຕິເສດບໍ່ໄດ້ຢ່າງທີ່ເຮົາບອກໄປ ເພາະວ່າຊີວິດຈິງມັນໂຫດຮ້າຍກວ່າທີ່ຄິດນະເນາະ. ຊາວບ້ານເຂົາຄັນບໍ່ຫາບໍ່ກິນ ບໍ່ຫາແບບນີ້ບໍ່ໄດ້ກິນຢູ່ແລ້ວທຸກຄົນ. ແຕ່ວ່າອັນໃດທີ່ເຮົາຫຼີກລ່ຽງໄດ້ກໍຄວນຫຼີກລ່ຽງເນາະ, ບໍ່ຈຳເປັນແທ້ໆກໍບໍ່ ອັນນັ້ນ ບໍ່ແມ່ນ ຄັນວ່າຈຳເປັນບໍ່ຈຳເປັນນີ້ ອັນນີ້ກໍເປັນຂໍ້ອ້າງຊື່ໆເນາະ. ແຕ່ວ່າຢ່າງທີ່ເຮົາຮູ້ຫັ້ນແຫຼະເນາະ ອັນໃດທີ່ເປັນສັດຄຸ້ມຄອງບໍ ສັດຫວງຫ້າມບໍ ແບບນີ້ກໍບໍ່ຄວນກິນ. ເພາະຢູ່ບ້ານເຮົານີ້ກໍນັບມື້ນັບບໍ່ມີເລີຍແຫຼະ, ແຕ່ວ່າແຖວນີ້ກໍຍັງອຸດົມສົມບູນຢູ່. ຢ່າງທີ່ເຮົາບອກໄປ ຊາວບ້ານເຂົາຫາກິນແບບນີ້ຢູ່ແລ້ວເປັນປະຈຳຫັ້ນນະ. ພວກຮອກພວກໜູແມ່ນຫຍັງກະ ກໍບໍ່ວ່າກັນເນາະ. ໂອເຄ ເຂົ້າໃຈກັນເນາະ ບໍ່ດຣາມາ. ຕອນນີ້ກໍຊິໄປຖູແຂ້ວກ່ອນ. ເຈົ້າຄູເຮັດຫຍັງ? ດັງໄຟ ມັນຂຶ້ນລະ ດັງໄຟ. ໂອເຄ ມາ ມາແມ. ເຮົານອນໃກ້ສາຍນ້ຳນະທຸກຄົນ. ຄືທີ່ຈິງນີ້ຄິດວ່າຊິເອົາກ້ອງແມ່ນຫຍັງໄປຖ່າຍແມ່ນຫຍັງເວລາເດີນປ່າ ແຕ່ວ່າບໍ່ໄດ້ ຝົນຕົກແຮງ. ຄືກ້ອງໂຕກ້ອງໂຊນີ ZV-1 ນ້ຳເຂົ້າໝົດ. ມັນຍ້ອນ ມັນບໍ່ໄດ້ອັນຝົນຕົກໃສ່ດອກ ແຕ່ວ່າແບບມັນມີຄວາມຊື້ນ ແລ້ວກໍມັນອົບອ້າວເນາະ ເຄືອເຂົ້າໃນມັນ ອາກາດເຂົ້າໃນ. ເຮົານອນຢູ່ໃກ້ສາຍນ້ຳ ຢູ່ຟາກນັ້ນກໍຈະມີອີກສາຍໜຶ່ງ ອັນນີ້ກໍອີກສາຍໜຶ່ງ ແລ້ວກໍເຮົານອນຢູ່ລະຫວ່າງກາງ ຢ່າງທີ່ເຮົາອະທິບາຍໄປເມື່ອຄືນນີ້ເນາະ. ວິທີການຖູແຂ້ວກໍຄື ນີ້ ໂຕນີ້ເນາະ ຖູນະ. ໃສ່ເຂົ້າໄປ. ນີ້ ເຮົາກໍຈະໄດ້ແຂ້ວສະອາດສະອາດແບບນີ້ຢູ່. ເວລາມາປ່າເຮົາບໍ່ຈຳເປັນຕ້ອງກຽມເປັນຫຍັງນະ, ທຸກຢ່າງເຮົາເອົາເພິ່ງພາທຳມະຊາດຢ່າງດຽວພີ່ນ້ອງ. ຮູ້ສຶກວ່າສົດຊື່ນຂຶ້ນ, ຝົນຕົກໝົດມື້ໄປໃສບໍ່ໄດ້. ທີ່ຈິງນີ້ປະມານ 3 ມື້ນີ້ເຮົາເຂົ້າປ່າກັນນະ ແຕ່ວ່າຍ້ອນຝົນຕົກໄປໃສບໍ່ໄດ້ທຸກຄົນ. ນີ້ແຫຼະບັນຍາກາດ. ອັນນີ້ກໍຈະເປັນບ່ອນທີ່ແບບຊາວບ້ານເຂົາມາລ້ຽງງົວລ້ຽງຄວາຍແມ່ນຫຍັງນະ, ກໍເລີຍວ່າເຮົາກໍມາຢູ່ພີ້ເນາະ, ມາຕັ້ງທູບ ມາຕັ້ງແຄມຢູ່ພີ້ ມາຫາອາຫານ. ນີ້ຈະເປັນຊີວິດປະຈຳວັນການຢູ່ປ່າ ກໍຊິປະມານນີ້ແຫຼະທຸກຄົນເນາະ. ມາ ນີ້ເຮົາໄປ. ມື້ຄືນນີ້ຫາທີ່ນອນບໍ່ໄດ້ ຫາຊິກາງເຕັນ ບ່ອນຊິກາງເຕັນບໍ່ໄດ້ ເຮົາກໍເລີຍມາກາງພີ້ເລີຍນີ້. ຝົນຕົກ. ນີ້ເຮົານອນຢູ່ພີ້ແຫຼະທຸກຄົນ. ຖ້າວ່າຝົນຕົກແຮງຫຼາຍມື້ ຫຼາຍມື້ລຽນຕິດ ລຽນຕິດນີ້ ຢ້ານມັນຊິຖ້ວມມາ. ແຕ່ ຕອນນອນຢູ່ເນາະ ກໍລະວັງໜ້ອຍໜຶ່ງ. ນີ້ເຮົານອນຢູ່ພີ້ສອງຄົນ. ຝົນປຽກໝົດ ແລ້ວກໍເຮົາກໍເອົາຜ້າຢາງກາງໄວ້ ເອົາຜ້າຢາງກາງ ແລ້ວກໍຕອນເດິກໆ ຮູ້ສຶກມາ ບໍ່ມີອາກາດເຂົ້າໄປໃນ ແລ້ວກໍບ້າໂທ້ ເກືອບສະຫຼົບ ເພາະມີຍຸງຫຼາຍທຸກຄົນ ມີຍຸງຫຼາຍ ຕ້ອງໄດ້ອັດໝົດ. ນີ້ແລ້ວກໍທາງນີ້ກໍຈະເປັນນ້ຳ ນ້ຳໂຕນີ້ແມ່ນນ້ຳຊາຍເດີທຸກຄົນເດີ ເຮົາບໍ່ກິນໂຕນີ້ ເຮົາມາກິນໂຕນີ້ ນ້ຳ. ນ້ຳກິນແມ່ນໂຕນີ້ເດີທຸກຄົນເດີ ເຂົາເຈົ້າເອົານ້ຳໂຕນີ້ໄປຕົ້ມ ສຸດຍອດເລີຍ. ນີ້ຄືບັນຍາກາດການ ອັນ ແມ່ນຫຍັງເກາະ ການມາຜະຈົນໄພ ການເອົາຊີວິດລອດຢູ່ໃນປ່າເນາະ ແຕ່ວ່າບໍ່ຄືກັບວ່າເອົາຊີວິດລອດ ເປັນການມາຕັ້ງແຄມຊື່ໆເນາະ. ຖ້າເອົາຊີວິດລອດແທ້ໆ ກໍເຮົາບໍ່ຕ້ອງກຽມອີ່ຫຍັງມາ ແຕ່ວ່າເຮົາກໍມັກຄວາມສະບາຍໜ້ອຍໜຶ່ງ ເຮົາກໍກຽມເຂົ້າສານ ກຽມແມ່ນຫຍັງມາ ກຽມອັນເຄື່ອງນອນແມ່ນຫຍັງມາພໍສົມຄວນນະ. ຕອນນີ້ເຮົາຊິປັ່ນເຂົ້າໜ້ອຍໜຶ່ງ ປັ່ນເຂົ້າເຢັນຂອງມື້ເຊົ້ານີ້ເນາະ ເຮົາປັ່ນເຂົ້າໜ້ອຍໜຶ່ງ ແລ້ວກໍຊິເຂົ້າປ່າກັນພີ່ນ້ອງ. ນີ້ ເຮົາມານຳກັນ ທຣິບນີ້ມີຫົກຄົນ. ສາມຄົນແລ້ວ. ກິນອາຫານເສດເຫຼືອຂອງອັນນັ້ນ ອອບປາພາ ປາຟາ ປາພາ. ຈຳໄດ້ວ່າປີກາຍນີ້ເຮົາກໍເຄີຍໄປນອນຄັ້ງໜຶ່ງຕອນສາວຄູມາ ແມ່ນບໍ່ສາວຄູ? ຝົນຕົກເໝືອນກັນ ແລ້ວກໍຈະເປັນພວກດຽວກັນໝົດເນາະ. ຢູ່ໃນທຣິບຂອງປີແລ້ວນີ້ກໍມີໝົດ ໜຶ່ງ ສອງ ສາມ ມີສີ່ຄົນ ຍັງຂາດສອງຄົນ. ແມງທີ່ກຳລັງບິນຢູ່ ບໍ່ແມ່ນໂຕແມງທີ່ ແມງວັນເດີ ມັນຄືໂຕອັນ ໂຕເຜິ້ງ ມີເກືອແລ້ວກໍໂຕເຜິ້ງມາຕອມ. ອາຫານສວຍສ່ວນຫຼາຍຢູ່ປ່າບໍ່ຄ່ອຍກິນກັນເນາະ ເພາະວ່າສ່ວນຫຼາຍກໍຈະນອນພັກຜ່ອນ ຕອນແລງຕອນເຊົ້າກໍອອກຫາກິນ. ເປັນການມັກມາອັນພັກຜ່ອນແບບຈິງໆຈັງໆໃນຮອບປີນີ້ ບໍ່ໄດ້ມາແບບວ່າຫຼາຍມື້ແບບນີ້ເນາະ ອາດຊິຢູ່ພີ້ຫຼາຍມື້ເຕີບເນາະ ຕິດຕາມໄປເລື້ອຍໆພີ່ນ້ອງ. ເປັນນິ້ວ ກຳລັງກິນນ້ຳ ນ້ຳດິບ ກິນນ້ຳດິບນະ. ນ້ຳຊາ ນ້ຳຊາ. ເບື່ອແລ້ວໃຊ່ໄໝ? ໃຫ້ມັນເຢັນກ່ອນ. ຜູ້ເຈົ້າບອກຜູ້ນັ່ງເຫີ ຮະ? ສັ່ງ ຮະ? ນີ້ຄືນ້ຳຊາເດີທຸກຄົນເດີ ນ້ຳຊາໃຫ້ເຮົາຕົ້ມໃສ່ບັ້ງໄມ້ໄຜ່ແບບນີ້ແຫຼະ ແລ້ວກະວິທີການນີ້ ເຮັດໃຫ້ມັນເຢັນລົງກໍສ່ອງໃສ່ນ້ຳແບບນີ້. ແລະນີ້ຄືວິທີການຊົງຊາ ຊົງຊາ ດື່ມຊາຊື່ໆ ບໍ່ແມ່ນຊົງຊາດອກ. ເຮົາໃສ່ພີ້ແລ້ວເອົາໃບມັນໃສ່ເນາະ ເອົາໃບດິບໆຂອງມັນໃສ່ ລືມເອົາຊາແຫ້ງມາພີ່ນ້ອງ. ນີ້ ໂອ້ ຊິໄດ້ນ້ຳຊາແບບນີ້ ອະລ່ອຍ ອະລ່ອຍຈາກປ່າ. ສາວຄູເຮັດຫຍັງ? ສາວຄູບໍ່ກິນໜູ ບໍ່ກິນຮອກ ບໍ່ກິນແມ່ນຫຍັງ ກິນແຕ່ພວກ ມີປີກ ພວກມີປີກ. ເອົາໄງ ບໍ່ດຣາມາກັນເນາະ ຢູ່ປ່າດົນໆເທື່ອໜຶ່ງ. ກຳລັງຫຍັງ? ອີພໍ່ອີແມ່ ຊື່ນໃຈ. ໂທ້ໆ ແຊບ ນ້ຳຊາສົດໆຈາກປ່າເລີຍເດີ. ເຮົາໄປເດັດເອົາຢູ່ ສາວຄູເດັດເອົາຍອດ ໄປເບິ່ງ EP 1 ເນາະ ເຮົາເດັດເອົາຍອດຢູ່ຕາມທາງມາ. ບໍ່ຂົມອະ? ບໍ່ຄ່ອຍຂົມ ນ້ອງໃສ່ໜ້ອຍໂພດ ຫວານ ໆ. ເອົາກ່ອນຈະນັ້ນເອົາໄຂ່ ໂອ້ຍ ฉันลืม. ບາງທີກະ ບາງຄຳ ບາງຄຳສັບກໍຈະມີພາສາອາຂ່າປົນນຳເດີທຸກຄົນເດີ ເພື່ອວ່າ FC ທ່ານໃດທີ່ເຂົ້າມາໃໝ່ບໍ່ຮູ້ວ່າອາຂ່າແມ່ນໃຜເນາະ. ອາຂ່າມັນຈະເປັນຊົນເຜົ່າໜຶ່ງເນາະ ທີ່ຢູ່ໃນໝວດພາສາຈີນທິເບດເດີທຸກຄົນເດີ. ມີພາສາປາກ ໂອ້ ພຸ້ນໆໆ ມີພາສາປາກເວົ້າ ມີຮີດຄອງ ມີພາສາເປັນຂອງຕົວເອງເນາະ ເອີ້ນວ່າຊົນເຜົ່າອາຂ່າ ເປັນໜຶ່ງໃນ 50 ຊົນເຜົ່າຂອງ ສປປ ລາວ ອາໄສຢູ່ບັນດາພາກເໜືອຂອງລາວເນາະ ທັງຫຼວງນ້ຳທາ, ຜົ້ງສາລີ, ອຸດົມໄຊ ແລ້ວກໍບໍ່ແກ້ວ. ໂອເຄ ອາຂ່າ ອາຂ່າມາ ອາຂ່າຢາມາເດ ອາຂ່າຢາຄາມາຮອນໂນມາ ອັນນີ້ຫົວຄຳມີຕຳເລີຍ ອາຂ່າມາ ອາຂ່າມາ ລົບບໍ່ເດືອຍເຍາະ ລົບບໍ່ຍອມມາຫາຍາເນາະ ໂອ້ໂຫ ຄືເວລາຕົ້ມເຂົ້າໃສ່ ຍັງບໍ່ຂົມປານໃດ ຂ້ອຍມັກຂົມໆເນາະ ຕ້ອງຢ້ຳແບບນີ້. ກືນເອົາແຕ່ນ້ຳຂອງມັນ ແລ້ວກະເອົານ້ຳຊາຕົວນີ້ໃສ່ເຂົ້າໄປ ຫວານຄໍ. ອາໂລໂລໂລ ໂອ້ຍ ຕາກ້ອງຖົມນ້ຳລາຍແລ້ວ. ໂອ້ຍ ເອີຍ. ຢ່າປ່ອຍວ່ານະ. ມາເດີທຸກຄົນ ປີ້ງນົກກິນກັນ. ນົກເດີນີ້ ນົກຫຍັງເກາະ? ນົກມາຍຸງມາຍະ. ນົກມາຍຸງມາຍະ. ປີ້ງເອງກິນເອງ. ເຄື່ອງປຸງມັນກໍເອົາເກືອທາຢ່າງດຽວຈົບ. ບໍ່ທາແປ້ງນົວ ບໍ່ທາເຜັດ ມີຫຍັງແຫຼະ. ແປ້ງນົວຂອງກີ້ ຕົວງົວກິນໝົດແລ້ວ. ງົວຊາວບ້ານກໍມາກິນ. ຕອນນີ້ເຮົາກໍກິນນ້ຳຊາ ປັ້ນເຂົ້າສວຍເປັນທີ່ຮຽບຮ້ອຍແລ້ວ. ຕໍ່ໄປກໍຄືເຮົາຊິເຂົ້າປ່າ ຊິໄປຫາຢູ່ຫາກິນກັນ, ຊິປ່ອຍໃຫ້ສາວຄູກັບຕາກ້ອງເປັນຜູ້ທຳອາຫານ, ເປັນຜູ້ກໍ່ໄຟ, ເປັນຜູ້ຕົ້ມນ້ຳຊາຢູ່ນີ້ເນາະ, ຈົນກວ່າວ່າປະມານ 10 ໂມງກາງຄືນພຸ້ນ ເຮົາຈຶ່ງກັບມາເນາະ. ນີ້ແຫຼະຄືການມາຜະຈົນໄພໃນປ່າຊ່ວງລະດູຝົນ ກໍມີພົບຄວາມຫຍຸ້ງຍາກ ຄວາມລຳບາກແບບນີ້ເນາະ, ປະຕິເສດບໍ່ໄດ້ເນາະ. ໜ້າອາດຈະເປັນອາຖານເນາະ, ປີກາຍນີ້ກໍຈື່ໄດ້ວ່າ ສາວຄູມາກໍຝົນຖະຫຼົ່ມຕະຫຼອດເນາະ. ນີ້ແຫຼະ ຄືກໍຕ້ອງບອກແບບນີ້ເນາະ, ເລື່ອງຫາຢູ່ຫາກິນຢູ່ປ່າແບບນີ້ ຄືພວກເຮົາກໍມີຄວາມເຂົ້າໃຈວິຖີຊີວິດ ຫຼືວ່າເຂົ້າໃຈທຳມະຊາດພໍສົມຄວນໃນລະດັບໜຶ່ງເລີຍແຫຼະທຸກຄົນ, ວ່າອັນໃດທີ່ຄວນກິນ ອັນໃດທີ່ບໍ່ຄວນກິນຫັ້ນນະ, ກໍມີຄວາມເຂົ້າໃຈພໍສົມຄວນ. ເພາະສະນັ້ນເນາະ ບໍ່ຕ້ອງເປັນຫ່ວງເນາະ, ອັນໃດທີ່ເຮົາກິນໄດ້ເຮົາຈຶ່ງກິນ, ອັນໃດທີ່ຄືກິນກໍກິນພໍແບບວ່າອຸ່ນທ້ອງຊື່ໆ ປະທັງຊີວິດ. ເວລາເຂົ້າປ່າມາກໍຫຼີກລ່ຽງບໍ່ໄດ້ ຢ່າງທີ່ເຮົາບອກໄປ ພວກໜູ ພວກໜູແມ່ນຫຍັງນະ ເຮົາກໍກິນນະ. ອັນກໍບໍ່ດຣາມາກັນເນາະ, ເຮົາກໍບໍ່ໂລກສວຍປານໃດ ໄດ້ເອົາວ່າດອກ. ທີ່ຈິງເຮົາ ຂ້ອຍເປັນຄົນຮັກສັດ ຮັກທຳມະຊາດພໍສົມຄວນເນາະ, ຢ່າງທີ່ຫຼາຍໆຄລິບໄດ້ເຫັນນັ້ນແຫຼະ, ເປັນຄົນມັກລ້ຽງພວກສັດແປກໆ ກ່ຽວກັບທຳມະຊາດເນາະ ທີ່ລອດເຫຼືອມາຈາກນ້ຳມືຂອງມະນຸດເນາະ, ຄືບໍ່ວ່າຈະເປັນກຳພ້າ ນົກກຳພ້າບໍ ຮອກກຳພ້າບໍ ລີງກຳພ້າບໍ ລ້ຽງໝົດເນາະ. ຢູ່ເຮືອນແຕ່ກາຍເປັນແບບສູນເພາະພັນສັດ ແມ່ນຫຍັງເກາະ ເອີ້ນວ່າສັດທີ່ບໍ່ມີພໍ່ບໍ່ມີແມ່ເນາະ, ແຕ່ວ່າເຮົາກໍຫຼີກລ່ຽງບໍ່ໄດ້ ຢ່າງທີ່ເຮົາບອກໄປເນາະ. ກໍຫວັງວ່າຊິເຂົ້າໃຈກັນ. ຕອນນີ້ເຮົາຊິໃສ່ຈັກໜ້ອຍກ່ອນ. ນີ້ກໍ ແລ້ວກໍຢ່າລືມເນາະ ຕິດຕາມຕອນຕໍ່ໆໄປ. ຖ້າວ່າສະຖານະການຍັງບໍ່ປ່ຽນແປງ ກະວ່າຊິໄດ້ກັບບ້ານມື້ອື່ນນີ້ເນາະ, ຊິປ່ຽນແຜນ. ທີ່ຈິງເຮົາຊິມາປະມານ 3 ມື້ 4 ມື້ພຸ້ນນະ, ແຕ່ວ່າເບິ່ງຢູ່ສະພາບແລ້ວໜ້າຈະບໍ່ໄຫວ, ຝົນຕົກແຮງ ມີໂຕຍຸງຫຼາຍໆເນາະ. ໂອເຄ ເຮົາຕິດຕາມຕອນຕໍ່ໆໄປເດີທຸກຄົນເດີ. ຮູ້ສຶກວ່າມື້ນີ້ປາກຕິດອ່າງຕະຫຼອດ. ໂອເຄ ດຽວເຈີກັນໃນ EP ໜ້າເນາະ. ກິນເຂົ້າບໍ່ອີ່ມເນາະ, ດຽວເຈີກັນ. ສະບາຍດີ ສາວຄູ. ສະບາຍດີ.